ທ່ານຮູ້ບໍ່ວ່າພວກເຮົາກຳລັງສະເຫຼີມສະຫຼອງຫຍັງໃນວັນທີ 9 ພຶດສະພານີ້? ຫຼັງຈາກສົງຄາມໂລກຄັ້ງທີ 2 ໄດ້ສິ້ນສຸດລົງ, ບັນດາປະເທດທີ່ເຄີຍສູ້ຮົບກັນ ຕ່າງກໍຕ້ອງການສ້າງສັນຕິພາບ ແລະ ການຢູ່ຮ່ວມກັນດ້ວຍຄວາມສາມັກຄີ ເພື່ອບໍ່ໃຫ້ການທຳລາຍເກີດຂຶ້ນອີກ. ໃນວັນທີ 9 ພຶດສະພາ 1950 ທ່ານ ໂຣເບີດ ຊູແມນ ລັດຖະມົນຕີການຕ່າງປະເທດຂອງຝຣັ່ງ ໄດ້ນຳສະເໜີວິໄສທັດສຳລັບເອີຣົບທີ່ເປັນໜຶ່ງດຽວ, ເຊິ່ງສ້າງຂຶ້ນບົນພື້ນຖານສັນຕິພາບ ແລະ ຄວາມສາມັກຄີ, ເປັນທີ່ຮູ້ຈັກກັນໃນນາມຖະແຫຼງການຊູແມນ. ເພິ່ນໄດ້ສະເໜີໃຫ້ບັນດາປະເທດໃນເອີຣົບນຳອຸດສາຫະກຳຖ່ານຫີນ ແລະ ເຫຼັກກ້າຂອງພວກເຂົາພາຍໃຕ້ກອບການເຮັດວຽກຮ່ວມກັນ. ຊັບພະຍາກອນເຫຼົ່ານີ້ເຊິ່ງຈຳເປັນສຳລັບການຜະລິດທາງການທະຫານ ຈະກາຍເປັນເຄື່ອງມືຂອງການຮ່ວມມືແທນ. ວິໄສທັດນີ້ໄດ້ນຳໄປສູ່ການສ້າງຕັ້ງປະຊາຄົມຖ່ານຫີນ ແລະ ເຫຼັກກ້າເອີຣົບ ECSC ໃນປີ 1951 ເຊິ່ງຮວມເອົາຫົກປະເທດ: ເບນຊິກ, ຝຣັ່ງ, ເຢຍລະມັນ, ອີຕາລີ, ລຸກຊຳບວກ ແລະ ໂຮລັງ. ນີ້ຖືເປັນບາດກ້າວທຳອິດທີ່ເປັນຮູບປະທຳນຳໄປສູ່ການບູລະນະເອີຣົບຢ່າງເປັນລະບົບ ແລະ ຖືເປັນຈຸດກຳເນີດຂອງສະຫະພາບເອີຣົບໃນປັດຈຸບັນ. ເມື່ອເວລາຜ່ານໄປ, ຄວາມຮ່ວມມືໄດ້ມີການຮັດແໜ້ນສາຍພົວພັນ ແລະ ຂະຫຍາຍຕົວຍິ່ງຂຶ້ນ. ໃນທີ່ສຸດກໍໄດ້ພັດທະນາມາເປັນສະຫະພາບເອີຣົບ, ເຊິ່ງເປັນສະຫະພາບທີ່ມີການເມືອງ ແລະ ເສດຖະກິດອັນດຽວກັນ, ເຊິ່ງມີພື້ນຖານຄຸນຄ່າຮ່ວມກັນ ແລະ ການເພິ່ງພາເຊິ່ງກັນແລະກັນ. ເພື່ອເປັນການລະນຶກເຖິງເຫດການສຳຄັນທາງປະຫວັດສາດນີ້, ວັນເອີຣົບຈຶ່ງຖືກສ້າງຕັ້ງຂຶ້ນຢ່າງເປັນທາງການໃນປີ 1985 ໂດຍມີການສະເຫຼີມສະຫຼອງໃນວັນທີ 9 ພຶດສະພາຂອງທຸກໆປີ ເພື່ອເປັນການສະເຫຼີມສະຫຼອງສັນຕິພາບ, ຄວາມເປັນເອກະລາດ ແລະ ຄວາມສາມັກຄີເປັນປຶກແຜ່ນດຽວກັນລະຫວ່າງປະເທດໃນເອີຣົບ. ສຸກສັນວັນເອີຣົບ.